ເຮົາຈະມາສາທິດເນາະ ການໃຊ້ງານແອັບເນາະ ແອັບເນາະ ພິມຢູເຊີເຂົ້າໄປເນາະ ສົມມຸດຢູເຊີເຮົາ ຢູເຊີນີ້ເນາະ ລະຫັດເຮົາເນາະ ກົດລັອກອິນເນາະ ລັອກອິນປັບເຂົ້າມາເນາະ ຂາຍໄດ້ເລີຍເນາະ. ສົມມຸດເຫັນບິນໄວ້ນີ້ເນາະ ອັນນີ້ກໍຄືບິນໃນໜ້າແລກເນາະ ໃບ 10,000 15,000 20,000 30,000 ຫຍັງນີ້ເນາະ ບິນທີ່ເຮົາເອົາເຂົ້າໄວ້ເນາະ ທຸກຄົນເນາະ. ສະຕັອກ ໃນຈຳນວນສະຕັອກຂອງມັນນີ້ເນາະ ຄືບິນ 10,000 ນີ້ມີຈຳນວນ 188 ບິນເນາະ ອັນນີ້ມີ 299 ນີ້ເນາະ ສະຕັອກຂອງມັນເນາະ ທຸກຄົນເນາະ. ຄັນເຮົາຈະຂາຍບິນ 10,000 ເນາະ ເຮົາກົດບວກຂຶ້ນມາແບບນີ້ເນາະ ຖ້າເຮົາຈະຂາຍຫຼາຍບິນ ເຮົາກໍບວກຫຼາຍໆເນາະ ຖ້າເຮົາຂາຍໜ້ອຍ ເຮົາກໍບວກໜ້ອຍໆເນາະ ທຸກຄົນເນາະ ລົບຂຶ້ນລົບລົງໄດ້ເນາະ. ສົມມຸດເຮົາຢາກໄດ້ຄືກັນນີ້ເນາະ ສົມມຸດແບບນີ້ກໍໄດ້ ເອົາ ສົມມຸດວ່າເນາະ ເຮົາຈະຂາຍ 10 20 30 ອັນນີ້ກໍໄດ້ເນາະ ນີ້ເນາະ ເຮົາກໍກົດຕົວນີ້ເນາະ ທຸກຄົນເນາະ. ຖ້າເຮົາບໍ່ມັກ ເຮົາກົດລົບນີ້ເນາະ ມັນກໍລ້າງເນາະ ລ້າງ ເຮົາກົດໃໝ່ກໍໄດ້ນີ້ເນາະ ເຮົາ ນີ້ເນາະ ມັນກໍລວມເງິນຢູ່ນີ້ເນາະ ມີສາມລາຍການມັນບອກເນາະ ແລ້ວກໍມີ 60,000 ກີບເນາະ ກົດຕັດສະຕັອກໄປເນາະ ທຸກຄົນ. ນີ້ ອັນນີ້ເຮົາຮັບເງິນມາເທົ່າໃດ ເຮົາຮັບເງິນມາ ບາງເທື່ອເຂົາເອົາໃຫ້ເຮົາໃບໃຫຍ່ເນາະ ເຮົາຢາກໄລ່ເງິນທອນພ້ອມເລີຍເນາະ ຖ້າເຮົາຢາກໄລ່ ເຮົາກົດໄປເລີຍເນາະ ກົດໄປເລີຍກໍໄດ້ເນາະ ຖ້າເຮົາຢາກໄລ່ ເຮົາກໍກົດໃສ່ເນາະ. ສົມມຸດເຮົາຮັບມັນມາໃບລະແສນເນາະ ເນາະ ປຶບເນາະ ກົດໄປເນາະ ມັນຈະໄດ້ບິນມາເນາະ ນີ້ເນາະ ບິນທີໜຶ່ງເນາະ ນີ້ເນາະ ບິນທີໜຶ່ງ ບິນທີສອງ ບິນທີສາມ ບິນທີສີ່ ຈັ່ງຊີ້ເນາະ ທຸກຄົນເນາະ ໄປເລື້ອຍໆເນາະ ທຸກຄົນ. ເປັນນັ້ນແຫຼະເນາະ ງ່າຍໆນັ້ນແຫຼະ ທຸກຄົນເນາະ. ນີ້ລຸ່ມນີ້ມັນກໍເປັນສະຫຼຸບນີ້ເນາະ ສະຫຼຸບເນາະ ອັນນີ້ລວມເງິນ 60,000 ກີບເນາະ ເຮົາສາມບິນນີ້ນະ ບິນມັນລະຫັດມັນເນາະ ອັນນີ້ກໍຄືໄອດີຂອງມັນ ອັນວັນທີ່ເຮົາຂາຍເນາະ ໂມງເວລາ ເລດຂອງມັນເນາະ 700 ເນາະ ເລດນີ້ສາມາດໄປຕັ້ງເອງໄດ້ເນາະ ເລດນີ້ເນາະ ມັນຈະມີບ່ອນຕັ້ງຢູ່ເນາະ ດຽວຊິບອກເນາະ. ນີ້ ຮັບເນາະ ທຸກຄົນເນາະ ກໍບອກຍອດບາດຫຍັງຂ້າງໃນເນາະ ຄົບໝົດແລ້ວເນາະ. ນີ້ເນາະ ອັນນີ້ເຮົາເງິນລວມເຮົາ 60,000 ເນາະ ເງິນບາດລວມມັນ 48 ບາດເນາະ ໂບນັດຂອງມັນເນາະ ໃຜຕັ້ງໂບນັດມັນຈະມີໂບນັດ ໃຜບໍ່ຕັ້ງມັນກໍບໍ່ມີເນາະ. ຮັບເງິນ 100,000 ເນາະ ອັນນີ້ເຮົາໃຊ້ວ່າ 100,000 ເນາະ ຖອນເງິນ 40,000 ນີ້ມັນໄລ່ໃຫ້ເລີຍເນາະ ຄັນເຮົາຄີເຂົ້າມັນຈະໄລ່ ຄັນເຮົາບໍ່ຄີມັນກໍບໍ່ມີພວກນີ້ເນາະ ຈະບໍ່ມີພວກນີ້ເນາະ. ນັ້ນແຫຼະເນາະ ມັນກໍບອກນີ້ຄົບຊຸດ ມັນກໍລະກົດພິມອອກໄປເນາະ ມັນກໍອອກໄປທາງປຣິນເຕີເນາະ ເຮົາກົດພິມຕົວນີ້ເນາະ ເຮົາຕ້ອງເຊື່ອມຕໍ່ເຄື່ອງພິມບລູທູດເນາະ ນີ້ເນາະ ວິທີກົດບລູທູດນີ້ເນາະ ເປີດບລູທູດນະ ສະແກນຫາບລູທູດ ແລ້ວກໍເລືອກບລູທູດເຄື່ອງພິມເນາະ ມາເຊື່ອມຕໍ່ເນາະ ເຊື່ອມຕໍ່ແລ້ວກໍພິມໄດ້ເນາະ ທຸກຄົນເນາະ. ຖ້າໃຜບໍ່ມີເຄື່ອງພິມ ໃຫ້ຂາຍອອນລາຍເນາະ ກົດແຊຕົວນີ້ເນາະ ແຊ ກົດແຊນີ້ເນາະ ມັນກໍຈະມີໃຫ້ເລືອກແຊເຟສບຸກ ແຊວັອດແອັບນີ້ເນາະ ມັນກໍຈະສົ່ງຮູບພາບນີ້ໄປເນາະ ໃຫ້ເນາະ ຫຼືວ່າບໍ່ເວີກເນາະ ກົດຕົວນີ້ເນາະ ມັນຈະໄດ້ຮູບຍາວເນາະ ທຸກຄົນເນາະ. ດຽວນະ ງ່າຍໆເນາະ ທີນີ້ເຮົາຢາກ ເຮົາສຳເລັດແລ້ວກັບຄືນເນາະ ບິນທີ່ເຮົາເຄີຍຂາຍໄປເນາະ ມັນກໍຈະມາຢູ່ນີ້ເນາະ ທຸກຄົນເນາະ ຢູ່ອໍເດີນີ້ເນາະ ນີ້ເນາະ ລາຍການຂາຍຍ້ອນຫຼັງເນາະ ອໍເດີນີ້ເນາະ ທຸກຄົນເນາະ ນີ້ປຶບນີ້ເນາະ ນີ້ໃສ່ເນາະ ເວລາຂາຍເນາະ 20 ໂມງ ວັນທີ 30 ນີ້ເນາະ ກົດເຂົ້າເບິ່ງເນາະ ຈະມີສາມບິນນີ້ເນາະ ທຸກຄົນເນາະ. ຖ້າເຮົາຢາກຖອນເງິນບິນໃດເນາະ ເຮົາຢາກໄປຫຼິ້ນບິນໃດເນາະ ເຮົາກົດກັອບປີ້ນີ້ກໍໄດ້ ນີ້ກັອບປີ້ນີ້ ກົດກັອບປີ້ເນາະ ນີ້ກັອບປີ້ ປິດໄປເນາະ ຄັນເຮົາບໍ່ກັອບປີ້ເຮົາກໍຈື່ບໍ່ ເຮົາຈື່ອອກໄປນອກເນາະ ນີ້ເອົາມານອກປຶບນີ້ ມັນຈະຕົວຊ່ອງເສີດຕົວນີ້ນີ້ເນາະ ທຸກຄົນ ວິທີໃຊ້ຂອງມັນນະເນາະ ທຸກຄົນ. ອັນນີ້ຣີເຟຣຊຊື່ໆນະ ອັນນີ້ອອກຈາກລະບົບນະ ບໍ່ຕ້ອງກົດນະ ອັນນີ້ຕົວນີ້ຊ່ອງເສີດຕົວນີ້ເນາະ ກົດໄປເນາະ ເຮົາກໍວາງຕົວ ເຮົາກັອບມາທີ່ນີ້ ລົງມານີ້ເນາະ ທຸກຄົນເນາະ ເຮົາຈະຂຽນເອົາກໍໄດ້ເນາະ ຂຽນສີ່ໂຕກໍໄດ້ເນາະ ເຮົາຂຽນຕົວນີ້ກໍໄດ້ເນາະ ກົດເອັນເຕີ ຫຼືວ່າເສີດເນາະ ກົດເສີດໄປເນາະ ພິມໆ ແລ້ວກໍເສີດໄປເນາະ ເສີດໄປມັນກໍຊິອອກມາເນາະ ນີ້ອອກບິນນີ້ມາເນາະ ເຮົາກົດ ບໍ່ຕ້ອງລົບເນາະ ອັນນີ້ຄືລົບເນາະ ລົບບິນເນາະ ເຮົາບໍ່ຕ້ອງລົບເດີເນາະ ບໍ່ຕ້ອງລົບຈັກເທື່ອເນາະ ປະນັ້ນແຫຼະ ຄັນລົບບິນມັນຊິອອກເດ້ເນາະ ບໍ່ຕ້ອງລົບເນາະ ນີ້ ບິນເຮົາຊິເບິດ ລົບໆໄປເນາະ ເຮົາຂາຍໄປມັນຈະກັບມາຢູ່ນີ້ແຫຼະເນາະ ບໍ່ຕ້ອງລົບເດີ ອັນນີ້ນະ ຕ້ອງໃຊ້ເດີ ອັນລົບນີ້ເນາະ. ນີ້ຈະໃຊ້ຕົວນີ້ ຕົວເຄື່ອງໝາຍໄຟຟ້ານີ້ເນາະ ເຮົາຈະມາໃຊ້ເນາະ ຖອນເງິນເນາະ ນີ້ເນາະ ເຂົ້າມາປຶບນີ້ ມັນຈະມີລູກໜີ້ຂອງເຮົາເນາະ ອັນນີ້ ນີ້ ສະຖານະຂອງເຮົາເນາະ ນີ້ ມັນກໍວ່າເປີດໃຊ້ງານຢູ່ເນາະ ກໍຄືມັນຍັງໃຊ້ງານຢູ່ເນາະ ໄດ້ຢູ່ເນາະ ນີ້ ລະຫັດມັນນີ້ເນາະ ລະຫັດມັນນີ້ເນາະ ຈຳນວນເງິນບາດ ຈຳນວນເງິນກີບຂອງມັນເນາະ ແລ້ວກໍນີ້ ອັນນີ້ແມ່ນການຊິງເນາະ ເຮົາຢາກຊິງເບິ່ງວ່າ ຕອນນີ້ເວັບໃຫຍ່ຂອງເຮົາກັບແອັບຂອງເຮົານີ້ຕົງກັນບໍ່ ຍອດເງິນເນາະ ກົດຊິງເນາະ ເພາະວ່າຍອດເງິນຕົວນີ້ມັນຈະຍອດເງິນແຕ່ດົນໆພຸ້ນນະເນາະ ບໍ່ແມ່ນຍອດເງິນດຽວນີ້ເນາະ ກົດຊິງປຶບນີ້ມັນຈະໄປກວດເນາະ ໄປກວດເອົາຍອດປັດຈຸບັນມາເນາະ. ນີ້ເນາະ ກົດ ຖ້າເຮົາກົດປັບມັນກໍຈະຂຶ້ນຕົວນີ້ເນາະ ທຸກຄົນ ນີ້ ບອດມັນຈະທຳງານເນາະ ໃຫ້ມັນຈະທຳງານເອງມັນດອກເນາະ ຕ້ອງສົນໃຈ ນີ້ເນາະ ມາແລ້ວ ສຳເລັດແລ້ວນີ້ເນາະ ນີ້ສຳເລັດເນາະ ນີ້ສຳເລັດເນາະ ພົບຍອດເງິນເນາະ ທຸກຄົນເນາະ ສຳເລັດເນາະ ທຸກຄົນ. ຖ້າມັນບໍ່ສຳ ຢາກຢຸດກໍຢຸດໄດ້ຄືກັນ ນີ້ ກົດປຶບນີ້ ເຮົາຢາກຢຸດກໍຢຸດ ນີ້ ຢຸດເນາະ ຢຸດເນາະ ຢຸດທັນບໍ່? ທັນເນາະ ຢຸດທັນ ນີ້ ຢຸດ ບໍ່ທັນຄືເກົ່າເນາະ ສຳເລັດ ນີ້ເນາະ ອັນນີ້ເຮົາຖອນເງິນເນາະ ຖອນເງິນນີ້ ນີ້ເຮົາຊິງມາປຶບນີ້ ມັນເຫັນເລີຍ ຍອດເງິນສູນເນາະ ຕອນນີ້ ມັນເປັນຫຍັງເງິນຄືສູນເນາະ? ສູນເນາະ ເພາະວ່າຢູ່ເວັບ ຢູ່ແອັບເຮົານີ້ມັນມີເງິນເນາະ ທຳອິດເນາະ ແຕ່ວ່າເຄື່ອງຕົວນີ້ມັນເກົ່າແລ້ວ ເຂົ້າໃຈເນາະ ມັນເກົ່າແລ້ວ ຢູ່ໃນເວັບໃຫຍ່ເຂົາຖອນແລ້ວ ຖອນເງິນໄປແລ້ວເນາະ ທຸກຄົນ ແຕ່ອັນນີ້ມັນອັບເດດຊື່ໆເນາະ ມັນລ້າຫຼັງວ່າຊັ້ນຊະ ດຽວອັບເດດມາໃໝ່ມັນສູນເນາະ ທຸກຄົນ. ເຮົາຈະຝາກເງິນເຂົ້າໄປກໍໄດ້ ກົດຝາກເງິນນີ້ເນາະ ຝາກເງິນ ສົມມຸດເຮົາຈະຝາກເງິນ 1,000 ນີ້ເນາະ ຫຼືວ່າ 500 ຈັ່ງຊີ້ເນາະ ກົດຝາກນີ້ເນາະ ມັນກໍຈະຄຳນວນເງິນກີບໃຫ້ເນາະ ຖ້າເຮົາຈະຝາກເງິນກີບກໍໄດ້ເນາະ ນີ້ 50,000 ຫຍັງນີ້ກໍໄດ້ຄືກັນນີ້ເນາະ ມັນກໍຄຳນວນບາດໃຫ້ເບື້ອງນີ້ ເບື້ອງນີ້ມັນກໍບາດ ເບື້ອງນີ້ກໍເປັນກີບເນາະ ນີ້ເນາະ ທຸກຄົນເນາະ ນີ້ເນາະ ກໍລໍຖ້າຈົນມັນສຳເລັດເນາະ ເວລາເຮັດຫຍັງເນາະ ມັນຈັ່ງຈະກົດໄດ້ອີກເນາະ ລອງເຮັດເນາະ ສຳເລັດເນາະ ສຳເລັດ ສຳເລັດປຶບນີ້ເນາະ ນີ້ມັນມີເງິນນີ້ເນາະ ມັນເງິນເຂົ້າແລ້ວນີ້ ມັນບອກນີ້ເນາະ ຝາກເງິນ 500 ເນາະ ນີ້ ຈາກເງິນສູນມາເປັນ 500 ນີ້ເນາະ ການຝາກສຳເລັດ 500 ນີ້ເນາະ ນີ້ເຮົາເບິ່ງ ພະຍາຍາມເບິ່ງຕົວລຸ່ມນີ້ເນາະ ເບິ່ງຕົວເຄື່ອງໝາຍຕິກຢູ່ລຸ່ມນີ້ເນາະ ເນາະທຸກຄົນເນາະ ອັນນີ້ກໍຢາກພິມກໍພິມໄດ້ເນາະ ພິມບິນຄືກັນເນາະ ນີ້ພິມລາຍການຝາກເນາະ ເຮົາຢາກພິມ ຢາກແຄັບໄວ້ເປັນຫຼັກຖານເນາະກໍໄດ້ເນາະ ແຕ່ວ່າມັນບໍ່ໄດ້ຄ່ອຍໃຊ້ຕົວນີ້ເນາະ ນີ້ເນາະ ມາຖອນເງິນບາດນີ້ເນາະ ມາຖອນເງິນເນາະ ນີ້ຖອນເງິນ ເຮົາຈະຖອນເທົ່າໃດ ຖອນ 100 ກໍໄດ້ນີ້ເນາະ ເຮົາຖອນ ເອົາ ຖອນ 1,000 ເງິນມີ 500 ຖອນ 1,000 ເງິນຖອນໄດ້ເນາະ ກົດຖອນ ຖອນໄດ້ເນາະ ແຕ່ມັນບໍ່ອອກເນາະທຸກຄົນ ນີ້ ຖ້າເບິ່ງເນາະ ນີ້ເນາະ ການລົ້ມເຫຼວເນາະ ລາຍການລົ້ມເຫຼວຖືກຍົກເລີກເນາະ ນີ້ຕົວທີ່ໃຊ້ເນາະ ນີ້ມັນກໍບອກວ່າໃນການຖອນເງິນ 1,000 ເນາະ ເງິນມີ 500 ເນາະ ຖອນອອກສູນເນາະ ນີ້ຍອດເງິນໃນເວັບບໍ່ພຽງພໍເນາະ ນີ້ 1,000 ເນາະ ກໍຄືຖອນບໍ່ອອກເນາະ ສີແດງເນາະ ຄືເອີເຣີເນາະທຸກຄົນ ທຸກລາຍການທີ່ຂຶ້ນສີແດງສະແດງວ່າເອີເຣີເນາະ ໃຊ້ງານບໍ່ໄດ້ເນາະທຸກຄົນເນາະ ບັດນີ້ເຮົາຈະສັ່ງຢຸດໃຊ້ງານເນາະທຸກຄົນ ສັ່ງຢຸດໃຊ້ງານເນາະ ສົມມຸດອັນນີ້ ເຮົາຈະມາຢຸດໃຊ້ງານເນາະ ສົມມຸດບັນຊີນີ້ເຂົາຊື້ໄປແລ້ວເນາະ ຈ່າຍເງິນບໍ່ຄົບຫຼືວ່າແນວໃດເນາະ ເຮົາຈະມາຢຸດໃຊ້ງານ ກົດຢຸດໃຊ້ງານຕົວນີ້ ກົດດຳເນີນການນີ້ເນາະ ປຶບ ມັນຈະຢຸດໃຊ້ງານເນາະທຸກຄົນ ລໍຖ້າຈົນມັນສຳເລັດເນາະທຸກຄົນ ນີ້ກຳລັງເຮັດວຽກເນາະ ດຽວມັນຈະໄປບລັອກໃຫ້ເນາະທຸກຄົນ ມັນຈະເຂົ້າໄປບລັອກຢູ່ໃນເວັບໃຫຍ່ໃຫ້ເຮົາເນາະ ນີ້ບລັອກແລ້ວເນາະ ຢຸດການໃຊ້ງານເນາະທຸກຄົນ ນີ້ເນາະ ການສັ່ງຢຸດໃຊ້ງານລະງັບສຳເລັດນີ້ເນາະ ສຳເລັດແລ້ວເນາະທຸກຄົນເນາະ ເຮົາຈະເປີດຄືນກໍເປີດໄດ້ເນາະ ເຂົາຈ່າຍເງິນເຮົາກໍເປີດເນາະ ນີ້ເນາະ ເປີດຕົວນີ້ມັນຈະເປັນສີຂຽວຕົວນີ້ເນາະ ລໍຖ້າຈົນສຳເລັດພຸ້ນແຫຼະເນາະທຸກຄົນເນາະ ເພາະວ່າການສັ່ງງານແຕ່ລະເທື່ອນີ້ມັນຕ້ອງເຂົ້າໄປຊິງກັບເວັບໃຫຍ່ເນາະທຸກຄົນ ມັນໃຊ້ເວລາໃນການດຶງຂໍ້ມູນເນາະທຸກຄົນເນາະ ມັນຕ້ອງລໍເນາະທຸກຄົນ ບັດນີ້ເຮົາຖອນເງິນທັງເບິດເນາະທຸກຄົນເນາະ ເງິນເຮົາມີເທົ່າໃດເຮົາບໍ່ຮູ້ເນາະ ຕອນນີ້ມີ 500 ຫຼືມີເທົ່າໃດເຮົາບໍ່ຮູ້ນີ້ເນາະ ສົມມຸດອັນນີ້ມັນຍອດເກົ່າເນາະ ຍອດໃໝ່ເຮົາຍັງບໍ່ໄດ້ຊິງ ຍັງບໍ່ໄດ້ອັບເດດມາເນາະ ເຮົາກໍບໍ່ຮູ້ເນາະ ເຮົາຈະພາວນະ ເຮົາຈະຖອນເລີຍນີ້ເນາະ ກົດໃສ່ເລກສູນເນາະທຸກຄົນເນາະ ເລກສູນໝາຍເຖິງຖອນທັງເບິດເນາະ ສຳລັບການຖອນເດີທຸກຄົນເນາະ ເລກສູນໝາຍເຖິງຖອນທັງເບິດເນາະ ໃສ່ເລກສູນປຶບ ແລ້ວກົດດຳເນີນການນີ້ເນາະ ມັນມີເທົ່າໃດກີບເທົ່າໃດບາດ ມັນອອກມາຈະເບິດເລີຍເນາະ ອອກມາຈົນບໍ່ເຫຼືອເລີຍເນາະ ແລ້ວກໍຖ້າເບິ່ງມັນຖອນສຳເລັດເນາະ ມັນຈະມີເທົ່າໃດເນາະທຸກຄົນເນາະ ກອກຈິກມັນດ້ວຍ ນີ້ເນາະ ຖອນເງິນສຳເລັດເນາະທຸກຄົນ ນີ້ມັນກໍບອກແລ້ວເນາະ ນີ້ ການຖອນເງິນ 500 ເນາະ ເຖິງເຮົາຈະໃສ່ສູນກໍຢ່າເນາະ ມັນຊິໄປອ່ານເອງ ອ່ານເອງວ່າມີເງິນເທົ່າໃດເນາະ ແລ້ວມັນກໍຖອນຈົນເບິດເນາະທຸກຄົນເນາະ ນີ້ ສຳເລັດເນາະ ນີ້ ຖອນເງິນສຳເລັດເນາະທຸກຄົນເນາະ ຖ້າຈະຖອນອີກ ບັດນີ້ມັນຈະຖອນບໍ່ອອກແລ້ວ ບັດນີ້ເນາະ ມັນເງິນບໍ່ມີເນາະ ມັນລອງຖອນອີກກໍໄດ້ເນາະ ສູນນີ້ເນາະ ລອງລະບົບເນາະ ເຮົາສາມາດລອງຫຼິ້ນ ລອງຫຼິ້ນລອງຫຍັງໄດ້ເນາະ ເງິນຕົວນີ້ມີສູນຢູ່ແລ້ວເນາະ ໃນເວັບໃຫຍ່ເນາະ ນີ້ ດຽວກໍນີ້ ຖອນເງິນບໍ່ສຳເລັດນີ້ເນາະ ໄມ່ພົບຍອດເງິນເນາະ ນີ້ກໍຄືເງິນບໍ່ມີນະທຸກຄົນເນາະ ເນາະ ໂອເຄ ເມນູນີ້ຖືວ່າຈົບໄປເນາະ ເມນູນີ້ເນາະ ມີເທົ່ານີ້ແຫຼະເນາະ ຢູ່ນີ້ເດີທຸກຄົນເດີເນາະ ນີ້ ຢູ່ນີ້ນະ ການ ມັນສອນຢູ່ນີ້ເນາະທຸກຄົນ ເຮົາຈະມາແນະນຳເນາະ ອັນນີ້ໜ້າແລກເນາະ ອັນນີ້ໜ້າສະຫຼຸບລາຍງານເນາະທຸກຄົນເນາະ ມື້ນີ້ເຮົາໄດ້ເງິນໄປເທົ່າໃດເນາະ ເຮົາເສຍເງິນໄປເທົ່າໃດເນາະ ອັນນີ້ຢູ່ໃນນາມພະນັກງານເນາະ ຕົວນີ້ເນາະ ມັນຈະມີສ່ວນແບ່ງແບບນີ້ເນາະ ມັນຈະມີລາຍໄດ້ຂອງພະນັກງານຕົວນີ້ເນາະ ອັນນີ້ຍອດສົ່ງຂອງເອເຈັນເນາະ ສົ່ງເອເຈັນເນາະ ກໍຄືຕົວນີ້ມັນເປັນສີຂຽວນີ້ເນາະ ກໍຄືສົ່ງຮ້ານເນາະ ຕົວນີ້ເອເຈັນບໍ່ໄດ້ສົ່ງເນາະ ເຮົາ ເອເຈັນສົ່ງຮ້ານຕົວນີ້ເນາະ ມັນຈະເປັນສີແດງເນາະ ຕົວ ຖ້າວ່າເຮົາ ຕົວນັ້ນມັນຈະລະອຽດຂຶ້ນອີກເນາະ ເຮົາບໍ່ໄດ້ອະທິບາຍເນາະ ຕົວຄືປານໃດເນາະ ປະມານນີ້ເນາະ ກໍຄືຍອດລາຍໄດ້ພະນັກງານເນາະ ຕົວນີ້ເນາະ ເປັນຄ່າບວກນີ້ພະນັກງານໄດ້ ເປັນຄ່າ ອັນນີ້ເປັນສີຂຽວນີ້ເປັນ ມັນກໍບອກເນາະ ເອເຈັນສົ່ງຮ້ານເນາະ ບໍ່ແມ່ນຮ້ານສົ່ງເອເຈັນເນາະ ຄັນຮ້ານສົ່ງເອເຈັນເປັນສີແດງເນາະ ມັນຈະສະຫຼັບໄປສະຫຼັບມາຢູ່ນີ້ແຫຼະເນາະ ຄ່າວໆເນາະ ອັນນີ້ທິດນີ້ເນາະ ນີ້ແບບນີ້ເນາະ ນີ້ເນາະ ຮ້ານສົ່ງເອເຈັນເນາະ ຄືຮ້ານສົ່ງເອເຈັນນີ້ເນາະ ມັນຈະມີເນາະ ນີ້ ມີຍອດຂາຍເນາະ ອັນນີ້ຍອດເຂົາຫຼິ້ນ ຍອດລູກຄ້າຫຼິ້ນເສຍເນາະ ນີ້ ແລ້ວກໍມີເງິນເດືອນ ມີສ່ວນແບ່ງເນາະ ນີ້ ມີລາຍຮັບລາຍຈ່າຍຂອງຮ້ານເນາະ ນີ້ ມັນກໍລົບໆບວກໆກັນໄປແບບນີ້ ແລ້ວກໍເຫຼືອເທົ່ານີ້ເນາະ ສົ່ງໃຫ້ສົ່ງແມ່ຕາມນີ້ເນາະ ປະມານນີ້ເນາະ ເປັນຕົວຢ່າງນະເນາະ ມັນກໍບໍ່ໄດ້ໝັ້ນຄົງໃນຕົວນີ້ ມັນແຕ່ລະບ່ອນ ແຕ່ລະອັນ ແຕ່ລະທິດ ແຕ່ລະຮ້ານບໍ່ຄືກັນອີກເນາະ ນີ້ກໍຄືນີ້ ລາຍໄດ້ຂອງລູກຄ້ານີ້ເນາະ ນີ້ ຍອດຫຼິ້ນເສຍເນາະ ມັນແບ່ງ 40% ຕົວນີ້ນະເນາະ ມັນກໍເລີຍ ມັນໄດ້ມີລາຍໄດ້ຢູ່ 20,000 ເນາະ ແຕ່ວ່າແບ່ງເຂົ້າຮ້ານ 8,000 ເນາະ ນີ້ເນາະ ນີ້ແບ່ງຮ້ານ 8,000 ບວກເງິນເດືອນເຂົາເຈົ້ານີ້ ມັນກໍເປັນ 9,000 ເນາະ ກໍຄືທິດນີ້ເນາະ ມີການສະຫຼຸບເປັນອາທິດເປັນຫຍັງເນາະທຸກຄົນເນາະ ນີ້ ອັນນີ້ເປັນລາຍປະຈຳວັນເນາະທຸກຄົນເນາະ ນີ້ ປະຈຳວັນ ປະຈຳວັນເນາະ ຖ້າຍອດໄດ້ເຄຍແລ້ວ ມັນຈະມີເຄື່ອງໝາຍຕິກນີ້ເນາະ ຖືວ່າເຄຍແລ້ວເນາະ ຖືວ່າຈ່າຍເງິນກັນເຄຍກັນຈົບແລ້ວເນາະ ນີ້ເນາະ ເຮົາຊິເຮັດມາໃໝ່ ຕົວນີ້ກຳລັງອັບເດດຢູ່ ຕົວນີ້ເນາະ ຍັງບໍ່ສົມບູນປານໃດເນາະ ກຳລັງເຮັດເນາະ ຕົວນີ້ ສົມມຸດຍັງບໍ່ທັນຈ່າຍ ຍັງ ເຮົາກໍເຂົ້າເບິ່ງໄດ້ ນີ້ ກົດຕິກໃສ່ເນາະ ມັນຈະອອກມາລາຍລະອຽດມັນເນາະ ນີ້ມັນຈະມີລາຍລະອຽດໃຫ້ເຮົາເບິ່ງຢູ່ນີ້ເນາະ ມັນໄລ່ກັນແນວໃດເນາະ ເຮົາຈະເຂົ້າໃຈ ເຮົາຈະຮູ້ຊີ້ເນາະ ໄລ່ກັນແນວໃດເນາະ ມັນຊິໄລ່ ຫຼັກໆກໍຄືເອົາຍອດນີ້ແຫຼະເນາະ ຍອດລາຍໄດ້ນີ້ແຫຼະ ມາລົບກັບເງິນເດືອນ ມາລົບກັບສ່ວນແບ່ງນີ້ເນາະ ກໍເຫຼືອເງິນສົ່ງເອເຈັນເນາະ ລາຍໄດ້ພະນັກງານເດ້ເນາະ ລາຍໄດ້ພະນັກງານກໍ ມັນກໍໄລ່ເງິນເດືອນບວກກັບເປີເຊັນນີ້ເນາະ ບາງຮ້ານກໍບໍ່ມີເງິນເດືອນ ບາງຮ້ານກໍມີແຕ່ເປີເຊັນ ບາງຮ້ານກໍມີເງິນເດືອນມີເປີເຊັນເນາະ ມັນບໍ່ຄືກັນເນາະທຸກຄົນເນາະ ເອົາແລ້ວແຕ່ຈະບໍລິຫານເນາະທຸກຄົນເນາະ ອັນນີ້ເປັນແບບອາທິດ ອັນນີ້ເປັນລາຍວັນເນາະ ລາຍວັນ ລາຍອາທິດ ຕົວນີ້ລາຍອາທິດ ລາຍວັນເນາະ ຕົວທີ່ສະຫຼຸບແລ້ວສອງອັນນີ້ເນາະ ອັນນີ້ຍັງບໍ່ທັນສະຫຼຸບເນາະ ມັນຍັງຢູ່ປັດຈຸບັນຢູ່ ອັນນີ້ນະ ຍັງລຽວທາມຢູ່ໄປຕະຫຼອດເນາະ ອັນນີ້ນະ ມັນຍັງດຳເນີນການໄປຢູ່ເລື້ອຍໆເນາະ ຕົວນີ້ ນີ້ເນາະ ຕົວນີ້ນີ້ເນາະ ເຮົາເບິ່ງໄດ້ເນາະ ອັນນີ້ເປັນອາທິດ ອາທິດໄດ້ເນາະ ອາທິດ ແຕ່ລະອາທິດເນາະ ນີ້ ມັນກໍຈະມີເປັນປະມານນີ້ເນາະ ເອົາປະມານນີ້ຄ່າວໆເນາະ ອັນນີ້ຄ່າວໆ ຢ່າເອົາລະອຽດຫຼາຍເນາະ ນີ້ ຕົວນີ້ແມ່ນຂໍ້ມູນບິນ ບິນທີ່ເຮົາມີທັງເບິດເນາະ ນີ້ເຂົ້າໄປເບິ່ງເນາະ ນີ້ເນາະ ບິນທີ່ເຮົາມີທັງເບິດເນາະ ເລື່ອນໆເບິ່ງເນາະ ເນາະ ມັນເຫັນເນາະ ບິນໃດເປັນ ກໍຄືບິນມັນກຽມຂາຍເນາະ ບິນ 10,000 ນີ້ເນາະ ລະຫັດຕຶດໆໆ ນີ້ເນາະ ນີ້ຂາຍໄປແລ້ວ ນີ້ມັນເປັນສີແດງເນາະ ນີ້ຖ້າຍັງບໍ່ຂາຍເປັນສີຂຽວເນາະ ສີຂຽວແບບນີ້ເນາະ ຖ້າຂາຍໄປແລ້ວສີແດງເນາະທຸກຄົນເນາະ ໂຊໂລກໍຄືຂາຍອອກໄປແລ້ວເນາະທຸກຄົນເນາະ. ເຮົາເບິ່ງບິນເຮົາ ກໍຄືອັນນີ້ນະ ງ່າຍໆເນາະທຸກຄົນ ບໍ່ມີຫຍັງຫຼາຍເນາະ ເບິ່ງບິນເຮົາ ບິນຕົວເອງເນາະທຸກຄົນ. ແຕ່ຢ່າໄປຈົດຂາຍຜ່ານນີ້ເນາະທຸກຄົນເນາະ ຂາຍພະຍາຍາມ ຄັນອັນນີ້ເບິ່ງຊື່ໆເນາະ ຄັນຂາຍ ເຮົາຂາຍຜ່ານໜ້ານີ້ເທົ່ານັ້ນເນາະທຸກຄົນເນາະ ຢ່າໄປຈົດຂາຍລັດທາງໃນນີ້ເນາະ ເພາະວ່າມັນຈະເຮັດໃຫ້ ເຮົາຍັງບໍ່ກົດຂາຍ ຢູ່ນີ້ມັນຈະເປັນສີຂຽວເນາະ ສີຂຽວຈະໄດ້ຂາຍຊ້ຳຜູ້ອື່ນ ມັນຈະຊ້ຳເນາະທຸກຄົນເນາະ. ອັນນີ້ມັນມີແຕ່ເຮົາເຂົ້າມາດຳເນີນການນີ້ໄດ້ ມາລົບມາຫຍັງນີ້ ແຕ່ເຮົາເຂົ້າມາເບິ່ງນີ້ສ່ວນຫຼາຍກໍບໍ່ໄດ້ເຂົ້າດອກເນາະ ບໍ່ໄດ້ເບິ່ງດອກເນາະ ເນາະ ບໍ່ໄດ້ເບິ່ງນະ ຕົວນີ້ນະ ບໍ່ຄ່ອຍເບິ່ງ ເບິ່ງແຕ່ລາຍງານນີ້ ມັກເບິ່ງເນາະ ແລ້ວກໍລາຍຮັບລາຍຈ່າຍ ອັນໃນຮ້ານນີ້ ຂອງພະນັກງານນີ້ກໍຕ້ອງມາຈົດບັນທຶກເນາະ ເງິນໂອນອອກ ເງິນເຂົ້າ ໂອນເຂົ້າ ຈ່າຍນັ້ນຈ່າຍນີ້ເນາະ ເພື່ອໃຫ້ມາໄລ່ກັນສິ້ນເດືອນເນາະ ກໍຄື ນີ້ຄືເຮົາຈ່າຍຄ່າຟົງຄ່າໄຟໄປ ມັນກໍຈະມີ ອັນ ການເສຍເງິນຢູ່ນີ້ເນາະ ແລ້ວມັນຈະ ແລ້ວເວລານັ້ນມັນຈະໄປບວກຄືນເນາະ ສົມມຸດເຮົາ ອັນ ເຮົາໄດ້ເງິນ ມັນກໍເປັນລາຍບວກເນາະ ນີ້ເນາະ ເຮົາກໍຈະໄປບວກຄືນກັນເນາະ ຄືນກັນຢູ່ອັນນີ້ນະເນາະ ນີ້ ນີ້ເນາະ ນີ້ ຢູ່ນີ້ນະ ຢູ່ນີ້ນະ ແຕ່ວ່າມັນເປັນຂອງມື້ນີ້ ອັນນີ້ມັນເປັນມື້ວານນີ້ນະ ນະ ເຮົາເປັນເບິ່ງມື້ວານນີ້ນີ້ ເດ້ ມັນຢູ່ໃສວະ? ດຽວຊອກກ່ອນເນາະ ມັນຈະຢູ່ໃສບໍ່ ຕົວໃດບໍ່ ມັນຈະມີລາຍຮັບລາຍຈ່າຍເນາະທຸກຄົນ. ສູນຢູ່ ໂອເຄ ບໍ່ເຫັນ ບໍ່ເຫັນ ຢ່າມັນເນາະ ໃຫ້ເບິ່ງຫຼັງເນາະ ນີ້ ຕົວນີ້ ເປັນຫຍັງອັນນີ້ ລາຍການຂາຍຍ້ອນຫຼັງເນາະ ອັນນີ້ກໍຄືລາຍການຂາຍຍ້ອນຫຼັງເນາະ ເຮົາຂາຍຫຍັງໄປແດ່ ມັນຈະມີຢູ່ນີ້ເນາະ ຕົວລ່າສຸດມັນຢູ່ເທິງເນາະທຸກຄົນເນາະ ເອົາໄວ້ໄປເຊັກໄປກວດຄືນບິນໃຫ້ລູກຄ້າ ຫຼືໄປບລັອກໄປຫຍັງເນາະ ໄປຫຍັງຢ່າເນາະ ນີ້ ອັນນີ້ກໍຄືບິນທີ່ເຮົາເຄີຍຂາຍໄປເນາະ. ອັນນີ້ກໍຄືໂປຣໄຟລ໌ເນາະ ໂປຣໄຟລ໌ນີ້ໄປຈັດການປ່ຽນຊື່ຮ້ານຊື່ຫຍັງໄດ້ເນາະ ນີ້ປ່ຽນຊື່ຮ້ານ ປ່ຽນເບີໂທເນາະ ປ່ຽນເລກເນາະທຸກຄົນ ໂບນັດເນາະ ຖ້າແຈກກໍໃສ່ເນາະ ຖ້າບໍ່ແຈກກໍໃສ່ສູນເນາະ ອັນນີ້ປະກາດເນາະ ສົມມຸດເຮົາຈະປະກາດປິດຮ້ານບໍ່ ມື້ໃດ ມື້ໃດມີໂປຣໂມຊັນເນາະ ເຮົາຈະປະກາດເນາະ ໃຫ້ມັນອອກໄປຢູ່ນຳບິນ ເວລາເຮົາຂາຍນະ ມັນອອກໄປນຳບິນເນາະ ເຮົາກໍຂຽນໃສ່ເນາະ ອັນນີ້ລະຫັດເຮົາເນາະ ປ່ຽນຫຍັງປ່ຽນແປງບໍ່ໄດ້ ຕົວນີ້ນະ ມັນຕັ້ງຄ່າໂດຍອັນນັ້ນເນາະ ມັນຕັ້ງຄ່າໂດຍອັນແອດມິນແລ້ວເນາະ ນີ້ເນາະ ເຮົາປ່ຽນຫຍັງບໍ່ໄດ້ ເຮົາເຮັດຫຍັງບໍ່ໄດ້ເນາະ ລະຫັດປ່ຽນໄດ້ຢູ່ເນາະ ແຕ່ບໍ່ຕ້ອງກວນມັນເນາະ ລະຫັດນີ້ເນາະ ເຮົາໄປລົງກົດກັບຄືນກ່ອນເນາະ ເຂົ້າມາໃໝ່ເນາະ ເນາະ ປ່ຽນໄດ້ປະມານເທິງໆນີ້ ເທິງອັນນີ້ ເຂດນີ້ບໍ່ຕ້ອງປ່ຽນເນາະ ເຂດຄຳວ່າຈີຄັບປະມານນີ້ເນາະ ປ່ຽນແລ້ວມັນຊິບໍ່ຕົງກັບເວັບ ເວັບແລ້ວມັນຊິ ລະບົບອອໂຕ້ມັນຈະບໍ່ທຳງານເນາະທຸກຄົນເນາະ. ອັນນີ້ການເຊື່ອມຕໍ່ບລູທູດເປັນຫຍັງນີ້ ຄັນບໍ່ໄດ້ສົນໃຈດອກເນາະ ອັນນີ້ເປັນລະຫັດເຂົ້າແອັບເນາະ ຕົວນີ້ນະເນາະ ຢາກປ່ຽນກໍປ່ຽນເນາະ. ຕົວນີ້ເນາະ ອັນນີ້ກໍຄືການກູ້ຄືນບິນເກົ່າເນາະ ອັນນີ້ກໍຄືແບບບິນເຮົາເຄີຍຂາຍໄປແລ້ວສອງມື້ ມັນຈະກັບມາຣີໄຊເຄິນກັບຄືນເນາະທຸກຄົນເນາະ ມັນຈະຂາຍ ເຮົາຂາຍໄປແລ້ວມັນຈະກັບຄືນມາເນາະ ເຮົາພະຍາຍາມເຂົ້າມາເບິ່ງເນາະ ອັນນີ້ຄືຕອນນີ້ມັນມີອັນການລໍຖ້າຢູ່ ລໍຖ້າຊິກັບຄືນຢູ່ 119 ບິນເນາະ ຖ້າກົດດຳເນີນການປຶບ ມັນຈະຊິດຶງບິນນີ້ກັບຄືນມາພ້ອມຂາຍໃຫ້ເຮົາເນາະ ເຕີມສະຕັອກໃຫ້ເຮົາເນາະ ຖ້າມັນເກີດຜິດພາດມັນກໍຢູ່ນີ້ ຖ້າມັນສຳເລັດມັນກໍຢູ່ນີ້ເນາະທຸກຄົນເນາະ. ອັນນີ້ນະ ກໍບໍ່ຄ່ອຍເຮັດດອກ ມັນເຮັດອອໂຕ້ຢູ່ແລ້ວເນາະ ແຕ່ວ່າດົນໆເຂົ້າເບິ່ງເນາະວ່າມີເອີເຣີບໍ່ ຖ້າມີເອີເຣີກໍມາກົດເຄຍຕົວນີ້ ມາລ້າງເອີເຣີນີ້ເນາະ ເພື່ອໃຫ້ມັນເອົາບິນທີ່ເອີເຣີນັ້ນມາລອງເຕີມອີກວັນໜຶ່ງເນາະ ມັນຊິເວົ້າເງິນບໍ່ພໍ ມັນຫຍັງແດງໆແຖວນີ້ເນາະ ຄັນເກີດເອີເຣີເນາະ ສ່ວນຫຼາຍຖ້າເງິນບໍ່ພໍແລ້ວມັນເຮັດບໍ່ໄດ້ເນາະ ມັນຈະເກີດເອີເຣີ ແລ້ວມັນຊິເຂົ້າໄປໝົດເອີເຣີ ແລ້ວມັນຈະບິນນັ້ນ ບິນໃດທີ່ເຂົ້າເປັນເອີເຣີ ແລ້ວມັນຈະບໍ່ທຳງານຊ້ຳເນາະ ຖ້າເຮົາບໍ່ມາລ້າງມາເຄຍມັນຢູ່ນີ້ເນາະ. ຕົວນີ້ແມ່ນປະຫວັດການເຮົາເຄີຍຝາກເຄີຍຖອນເນາະ ຝາກຖອນຜ່ານເມນູທີ່ເຮົາຄົ້ນຫາຢູ່ນີ້ເນາະ ຄົ້ນຫາແລ້ວເຮົາທຳການດຳເນີນການຢູ່ຜ່ານຕົວນີ້ນະເນາະ ນີ້ນະ ເຮົາດຳເນີນການຜ່ານຕົວນີ້ນະ ແລ້ວມັນຈະມາຢູ່ນີ້ເນາະ ປະຫວັດຂອງມັນເນາະ ນີ້ເນາະ ມັນຈະມີຢູ່ນີ້ ທີ່ເຮົາເຄີຍຝາກເຄີຍຖອນໄປເນາະ ເຮົາກົດເຂົ້າໄປດິນໄດ້ເລີຍເນາະ ລັດແຖວນີ້ໄດ້ເລີຍເນາະ ນີ້ນະ ເຮົາກໍມາເບິ່ງໄດ້ວ່າສຳເລັດບໍ່ສຳເລັດເນາະ ຫຼັງຈາກເຮົາກົດແລ້ວເຮົາກໍຍັງໄປເຮັດແນວອື່ນໄດ້ເດ້ເນາະ ເຮົາກໍກັບມາຄືນມາເບິ່ງຢູ່ນີ້ໄດ້ເນາະ ເນາະ ມາທຳຊ້ຳໄດ້ເນາະທຸກຄົນ ນີ້ ອັນນີ້ແມ່ນໃນຮ້ານໃດທີ່ມີລາງວັນແຈກເນາະ ມັນຈະມີຢູ່ນີ້ເນາະ ຍອດທີ່ເຮົາຖອນເງິນຂອງບິນທີ່ເປັນລາງວັນເນາະ ສຳລັບຮ້ານທີ່ມັນມີ ຮ້ານທີ່ບໍ່ມີມັນກໍບໍ່ມີນະ ອັນນີ້ ຮ້ານນີ້ຄືບໍ່ມີເນາະ ບໍ່ໄດ້ຂາຍບິນລາງວັນ ຮ້ານນີ້ເນາະ ມັນຮ້ານເປີດໃໝ່ແມ່ນຫຍັງເນາະ ເຮົາເຮັດໂປຣໂມຊັນ ມັນຈະມີບິນລາງວັນຕ່າງຫາກເນາະ ມັນຈະມາສະສົມຢູ່ນີ້ເນາະ ເພື່ອໄລ່ເງິນຄືນກັບບໍລິສັດເນາະ ຕົວນີ້ເນາະ. ອັນນີ້ແມ່ນກວດສອບອັບເດດເນາະ ນີ້ເນາະ ເຮົາກໍເບິ່ງເນາະ ເຮົາອັບເດດເຮົາເວີຊັນໃດແລ້ວຕອນນີ້ເນາະ ອັນນີ້ມັນຢູ່ຄອມມັນເລີຍເປັນອັນນີ້ເນາະ ມັນຈະຊັບແບບໜຶ່ງເນາະ ມັນກໍຈະມີບອກອັນເວີຊັນອັບເດດເນາະ ເບິດແລ້ວ ອັນນີ້ອອກສູ່ລະບົບເນາະ ເບິດເນາະ ຕອນນີ້ກໍມີເທົ່ານີ້ເນາະ ບໍ່ມີຫຍັງຫຼາຍເນາະ ທຸກຄົນນະ ປະມານນີ້ນະ ໂອເຄ.